ຈັ່ງມາ ແຕ່ວ່າທຳອິດນັ້ນບໍ່ແມ່ນວ່າຢູ່ເມືອງເກົ່າເລີຍເດ້ ປະຫວັດສູນີ້. ອອກຈາກເມືອງວຽງໄຊມາແລ້ວແມ່ນເມືອຢູ່ສາມໝື່ນເມືອງເຟືອງ. ໂອ້. ແລ້ວເມືອຢູ່ນ້ຳທາ ຄືນນ້ຳທາມາ ມາຢູ່ພັນດອກກໍກຽງ. ປາຍພັນດອກກໍກຽງ ມາຢູ່ບ້ານຈານານ້ອງ ອັນເຕັງບ້ານ ນີ້. ໂອ້. ມາຢູ່ນີ້ ແຕ່ມາຢູ່ນີ້ມາພັກຊົ່ວຄາວດອກ ບໍ່ໃຫ້ຕ່າງບ້ານຕ່າງໂຂງເລີຍ ມາພັກຊົ່ວຄາວ. ມາຕັ້ງຢູ່ນີ້ແລ້ວແມ່ນນະ ອຽວເບິ່ງ ອຽວໄປອຽວມາ ມານີ້ແມ່ນມາ ຈະມາເຫັນເມືອງເກົ່ານີ້ ຈະມາຢູ່ເມືອງເກົ່ານີ້. ມາຢູ່ເມືອງເກົ່ານີ້ ມາຢູ່ເມືອງເກົ່ານີ້ແມ່ນວ່າຈັ່ງ ມາຢູ່ສາມໝື່ນເມືອງເຟືອງພຸ້ນເນາະ. ແທ້ ມາຢູ່ເມືອງເກົ່ານີ້ແລ້ວ ບາດນີ້ຈັ່ງມາ ເຟຍສີນີ້ຈັ່ງມາເກີດມີເຟຍຝົນ ອັນນ່າ ລູກຊາຍ. ລູກສາວນີ້ແມ່ນວ່າເຂົາເອີ້ນນາງນາຍກອງ ເມື່ອເປັນເມຍນາຍກອງຢູ່ເມືອງສະຫວັນ ແຕ່ກີ້ນາຍກອງນັ້ນກໍແມ່ນຢູ່ໃນຂັ້ນເປັນຄະນະເມືອງເນາະ ນາຍກອງຫັ້ນນະ. ແມ່ນວ່າ ແລ້ວແມ່ນຢາກວ່ານີ້ ແມ່ນວ່າເປັນວ່າເຟຍຝົນນີ້ແມ່ນລູກເຟຍສີ ເຟຍຝົນນີ້ຈັ່ງມາເກີດລູກອອກ ຈັ່ງມີບ່າວທອງສິງ ລູກກົກ ເອີ້ນອັນນ່າ ປະຫວັດຂອງເຟຍຝົນບັດນີ້ເມືອ ແລ້ວແມ່ນມາເອົາອັນນ່າ ມາເອົາແມ່ກົວຂອງພໍ່ຕູນີ້ ຂອງພໍ່ຕູ ພໍ່ຂອງລຸງສິງມານີ້. ຖືວ່າມາເອົາອັນນ່າ ນ້ອງສາວບ່າວນາມ ເພາະວ່າປູ່ຂອງຕູນີ້ ເຟຍຝົນນີ້ນະ. ຫາ ເຟຍຝົນນີ້ນະ ມາເອົານ້ອງສາວພໍ່ສູ ມາເອົານ້ອງສາວພໍ່ຕູ ມາຫາເອົານ້ອງສາວປູ່ຕູ. ໂອ້. ເອົານ້ອງສາວປູ່ຕູ ມານີ້ແມ່ນມາເກີດມີຜູ້ຍິງໜຶ່ງລູກນະ ມີນາງເຟຍຄຳເພັງ ເປັນນ້ອງເພີຂອງທ່ານໄມຊະນະ ເມືອງສະຫວັນ. ເມື່ອເປັນແມ່ຫຼວງທ້າວທອງໄຊ. ແລ້ວແມ່ນມີແຕ່ຜູ້ນັ້ນນີ້ແມ່ນວ່າຕາຍ ຕາຍຊາ ຕາຍຊານີ້ແມ່ນວ່າທ້າວເຟຍຝົນນີ້ ຈັ່ງເອົາລູກສາວຕາແສງຫົວຊຽງ ເມຍຜູ້ທີສອງ ມານີ້ຈັ່ງມີນາງລາຊາ ມີນາງບ່າວຝົນ ນາງບ່າວຝົນນີ້ແມ່ນເອັມຂອງສີສຸກນີ້ເນາະ. ນາງລາຊານີ້ແມ່ນ ອັນນັ້ນແມ່ນສາວບໍ່ມີລູກ ບໍ່ມີລູກ ຈະໄປຕາຍຢູ່ວຽງຈັນ ໄປຕາຍຢູ່ນຳຫຼານຢູ່ວຽງຈັນ. ມີນາງລາຊາ ນາງບ່າວຝົນ ນາງຄຳຝົນນີ້ ພໍ່ອັນເປັນ ຖືວ່າເປັນເມຍອັນພໍ່ຂອງສີສຸກ ແລະຈັ່ງມີນາງພົມເມືອງກໍຕາຍແລ້ວ ມີສາມຄົນຜູ້ຍິງແລ້ວ ຈັ່ງມີບ່າວທອງສິງ ພໍ່ບ່າວທອງສິງ ຈັ່ງມີສຸລິດ ພໍ່ຂອງລິດດາຟອນ ແລະຈັ່ງມີສົມພັນ ພໍ່ຂອງພັນສອນ ທີ່ລູກເຟຍຝົນອັນນີ້ນະ. ຢາກບັດນີ້ ເປັນຫຍັງຈັ່ງວ່າຈັ່ງນັ້ນຈັ່ງມີເຈັດເຮືອນ ແລະແມ່ນວ່າຈັ່ງນັ້ນແມ່ນໜຶ່ງໄດ້ເຮືອນເຟຍສີເນາະ ສອງເຮືອນເຟຍເທບ ສາມເຮືອນບ່າວນາມ ບ່າວນາມແມ່ນປູ່ຕູ ບ່າວນາມ. ຊັ້ນບໍ່ຖ້າໄປກໍໄດ້ ສະທອງຂຶ້ນເຈີເລີຍໝົດແລ້ວ. ຈົດເອົາໄໝ? ອັດແລ້ວນະ ອັດຄລິບວິດີໂອເລີຍນີ້. ບັດນີ້ແມ່ນວ່າ ແລ້ວຈັ່ງແມ່ນ ສາມແມ່ນບ່າວນາມ ສີ່ແມ່ນແສນຂັດ ຫ້ານີ້ແມ່ນວ່າອັນນາມ ຫ້ານີ້ແມ່ນວ່າອັນນາມ ແມ່ນອັນເຖົ້າອັນນ່າ ເອົາໄປຟັງ ແສນກິລາ ແສນກິລາວິໄສ ຈົດກໍໄດ້ ແສນກິລາວິໄສ. ຫົກ ແລ້ວແມ່ນແສນບຸນ ເຈັດ ແລ້ວແມ່ນວ່າອັນເຖົ້າອັນນາບຸນເຮືອງ. ມີເຈັດ ມີເຈັດ ອັນທີ່ວ່າມີ ຈັ່ງວ່າມີເຈັດເຮືອນຫັ້ນນະ ອັນມື້ກ່ອນນີ້ນະ. ມາຈັ່ງອຸນອຸນຫຼານແຜ່ມາ ຟ້ອງມາຮອດປັດຈຸບັນນີ້ຈັ່ງມີຮອດ 80 ເນາະ ມີ 80 ເຮືອນ ເພາະວ່າອັນນີ້ແມ່ນຄົນບ່ອນອື່ນມາຢູ່. ຄົນບ່ອນອື່ນມາຢູ່. ດຽວນີ້ມີ 80 ເຮືອນ. ດຽວນີ້ມີ 80 ເຮືອນ. ຍິງເທົ່າໃດ ຊາຍເທົ່າໃດ? ອັນຍິງນີ້ຄືວ່າມີອັນຊາຍນີ້ ເຈົ້ານີ້ ອັນ ໂອ້ ອັນຕົວເລກນີ້ບໍ່ລະອຽດ ລົງເອົານາຍບ້ານຈັ່ງ ເພາະວ່າອັນຄົນປາຍເດ້ ຄົນປາຍເດ້ ເພາະເຈົ້ານີ້ມັນມີແຕ່ 77 ເຮືອນລົງນີ້ ເບິ່ງຍັງຮອດ 80 ນີ້ ເຂົາຍັງຫາປາຍສາມເຮືອນນີ້. ແຕ່ວ່າລົງເບິ່ງອັນປຶ້ມນັ້ນຈະລະອຽດກວ່າ ເພາະວ່າເນື້ອແຕ່ລະລຸ້ນມາແມ່ນເຟີເອຕາແສງ ເຟີເອນາຍບ້ານມານີ້. ອໍ ປຶ້ມປະຫວັດນັ້ນ ເຟີລະເອຕາແສງ ມີກີ່ຄົນລະເຮັດຕາແສງມາ ມີກີ່ຄົນເຮັດນາຍບ້ານເມືອງເກົ່າມາ. ແລ້ວມັນປຶ້ມອັນນັ້ນມັນເວົ້າເຖິງຮີດຄອງປະເພນີເດ້ເນາະ. ບ້ານເມືອງເກົ່ານີ້ ຄືປີເລີຍຈັ່ງເອີ້ນບ້ານເມືອງເກົ່າ. ບ້ານເມືອງເກົ່ານີ້ແນວນີ້ ປະຫວັດເອີ້ນບ້ານເມືອງເກົ່ານີ້ແນວນີ້ໃດ໋ ຖືວ່າ ອັນນີ້ເຂົາເອີ້ນຝານາງເນາະ. ອັນນີ້ເອີ້ນຝາເກົ່າ. ແລ້ວປະຫວັດມັນແນວນີ້ ປະຫວັດມັນຈັ່ງເອີ້ນເມືອງເກົ່າ. ແລ້ວເມື່ອກ່ອນນີ້ນີ້ແມ່ນວ່າ ເຂົາວ່າມີນາງຢູ່ຝານາງນີ້ ນາງນີ້ກໍບໍ່ແມ່ນຜູ້ຄົນ ກໍແມ່ນນາງຜີເນາະ. ແລ້ວມີທ້າວໜຶ່ງເອີ້ນທ້າວຝົມ ຢູ່ຝາຝົມນີ້ ເຂົາຈະເອີ້ນຝາຝົມນີ້ ທາງນີ້ເອີ້ນຝາຝົມນີ້. ແລ້ວແມ່ນທ້າວຝົມນີ້ກໍແມ່ນຜີ. ບັດນີ້ແມ່ນຜູ້ຜີຢູ່ຂອບເຂດນີ້ຫັ້ນນະ ແມ່ນເພິ່ນກໍມາເຫັນນາງ ນາງຢູ່ຝານາງນີ້ ເພິ່ນກໍຢາກໄດ້ເຫັນເມຍ. ມີຝານາງ ເພາະວ່າມີນາງເນາະ. ເພາະວ່າມີນາງ. ແລ້ວ ເລົ່າໄປໃຈ. ຈາກນັ້ນມານີ້ແມ່ນວ່າ ຖືວ່າຜູ້ຜີນີ້ມາເຫັນນາງຢູ່ຝານາງນີ້ ເພິ່ນກໍຢາກໄດ້ເຫັນເມຍ. ຢາກໄດ້ເຫັນເມຍ. ຊັ້ນທ້າວຝົມເປັນຜູ້ຢູ່ເກີນີ້ ແຮງຢາກໄດ້ກວ່າ ຂອງເຫັນຄູ່ມື້ເນາະ. ແມ່ນວ່າ ບັດນີ້ນີ້ແມ່ນວ່າເພິ່ນກໍຢາກໄດ້ ເພິ່ນກໍຢາກໄດ້ ແມ່ນທ້າວຝົມຈະມາຄິດໄປຄິດມາວ່າ ບໍ່ ດຽວນີ້ກູໄລ່ຜູ້ອື່ນ ເຂົາກໍຈະບໍ່ຢູ່ດີ ຜູ້ອື່ນໄລ່ກູກໍຈະບໍ່ຢູ່ດີ ແມ່ນຊ້ຳລໍວິທີຂ້ານາງນີ້ຊະ ເພິ່ນກໍຢ່າໃຫ້ໄດ້ ຊັ້ນນະ. ບັດນີ້ແມ່ນທ້າວຝົມຈະມາຂ້ານາງນີ້ ຂ້ານາງນີ້ແມ່ນຈັ່ງຕັດເອົາກ້ອນເກົ່າ ຕັດນະກ້ອນເກົ່ານີ້ຖິ້ມມາໃສ່ຝານີ້ ຈັ່ງເອີ້ນຝາເກົ່ານີ້. ໂອ້ ຈັ່ງເອີ້ນຝາເກົ່າ ຝານີ້ນະ ຖືວ່າແມ່ນກ້ອນເກົ່ານາງນີ້ມາງອຍຢູ່. ນີ້ ຈັ່ງເອີ້ນຝາເກົ່າ. ຈັ່ງເອີ້ນຝາເກົ່າ. ແລ້ວເປັນຫຍັງຈັ່ງເອີ້ນບ້ານເມືອງເກົ່າ? ໜຶ່ງກໍອີງໃສ່ວ່າຝານັ້ນແມ່ນຝາເກົ່າ ແລ້ວຫ້ວຍທີ່ໄຫຼເຂົ້າມາໃສ່ນາເມືອງເກົ່ານີ້ມີເກົ້າຫ້ວຍ. ມີເກົ້າຫ້ວຍ. ຫຼັງຈາກກັນ ຈັ່ງເອີ້ນຫ້ວຍເກົ່າ ຫ້ວຍນີ້ເນາະ. ນີ້ ເອີ້ນຫ້ວຍເກົ່າ. ແລ້ວເຂົາຈັ່ງເອີ້ນວ່າບ້ານເມືອງເກົ່າ ແມ່ນເອີ້ນນຳສອງອັນນີ້. ໜຶ່ງແມ່ນຫ້ວຍນ້ຳມາໃສ່ນານີ້ມີເກົ້າຫ້ວຍ. ສອງມານີ້ມີຝາເກົ່ານີ້. ແລ້ວລະຂ້ານາງອັນນັ້ນ ຂ້ານາງນັ້ນ ແມ່ນເພິ່ນ ທ້າວຝົມ ທ້າວຝົມ ແມ່ນເພິ່ນຢາກໄລ່ ທ້າວຝົມກັບທ້າວເລີຍ ທ້າວຝົມກັບຫຼາຍໆຜີຢາກໄລ່ຫັ້ນນະ. ມີຫຼາຍໆຜີຢາກໄລ່. ຫຼາຍໆຜີຢາກໄລ່. ແມ່ນນັ້ນ. ນີ້ແມ່ນວ່າຈັ່ງຂ້າຊະ ທ້າວຝົມຈັ່ງວ່າ ໂອ້ ເພິ່ນກໍຢ່າໃຫ້ໄລ່ນາງນີ້ນະ ຂ້າຊະ ຂ້າຊະ ແລ້ວຈັ່ງທ້າວຝົມຍັງຕັດເອົາກ້ອນເກົ່ານີ້ແມ່ນຖິ້ມ ນັ້ນ ມາງອຍຢູ່ຝານີ້. ປະຫວັດບ້ານເມືອງເກົ່າເນາະ. ປະຫວັດບ້ານເມືອງເກົ່າ ອັນນັ້ນ ກັບປະຫວັດຝານາງເນາະ. ປະຫວັດຝານາງອັນນັ້ນ. ແລ້ວກໍເຫດຜົນຈັ່ງເອີ້ນວ່າບ້ານເມືອງເກົ່າ ມີປະຫວັດແນວນັ້ນເນາະ. ຕັ້ງແຕ່ປີໃດມາ ອັນນີ້ ອັນນັ້ນແມ່ນມາຖືວ່າພໍ່ແມ່ມາຢູ່ນີ້ ຖືວ່າປີ 1780. 1780. ແຕ່ປີ 1780 ປີ 1780 ມາ. ວັນນີ້ຕາດເດ້ ຕາດໂກນນີ້. ຕາດໂກນນີ້ ຍ້ອນວ່າຕາດໂຕນີ້ຫັ້ນແມ່ນວ່າ ມື້ກ່ອນນີ້ເນາະ ມັນໄດ້ມີ ເພາະວ່າຢູ່ທາງເນີນມັນກໍມີຖ້ຳກໍດີເນາະ ຢູ່ທາງເນີນ ເບື້ອງຂວາມື ເມື່ອເຮົາເມືອນີ້ເນາະ ທາງເນີນມັນມີຖ້ຳອັນໜຶ່ງເນາະ ແຕ່ວ່າເນາະ ບໍ່ໃຫ້ຫຼາຍຄົນໄປເຫັນໃດ ເພາະວ່າມັນຍັງເປັນປ່າໄປເນາະ ມັນມີຖ້ຳໂຕໜຶ່ງ. ດຽວຢູ່ຂ້າງເບື້ອງທາງນີ້ຫັ້ນ ມັນກໍມີຖ້ຳເນາະ ມັນມີຖ້ຳເກຍເນາະ. ມີຖ້ຳ ມີຖ້ຳເກຍ. ບັດນີ້ນີ້ແມ່ນວ່າ ເວລານ້ຳແຫ້ງມາຕົກຫັ້ນນະ ແລະແມ່ນວ່າ ມັນໄດ້ມໍນ້ຳຫັ້ນເນາະ ແລ້ວກະທົບໃສ່ຖ້ຳ ມັນລັກສະນະວ່າຢາກເປັນໂກນ ໂກນ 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 ໂກນໄວ້ຫັ້ນນະ. ມັນມີສຽງແນວນັ້ນເນາະ. ເຂົາຈັ່ງເອີ້ນວ່າຕາດໂກນ. ບັດນີ້ໄອ້ເຈົ້ານີ້ຈັ່ງມາແຕ່ງກອນໂຕໜຶ່ງ ມາແຕ່ງກອນໂຕໜຶ່ງ ແຕ່ວ່າກອນອັນນັ້ນກໍຈື່ໄດ້ຢູ່ ແຕ່ວ່າຢູ່ກັບເຮືອນບໍ່ແນວເລີຍ. ໝາຍຄວາມວ່າປະຫວັດຕາດໂກນນີ້ ໝາຍຄວາມວ່າໄອ້ເຈົ້າໄດ້ແຕ່ງວ່າ ທຳມະຊາດໄດ້ແຕ່ງໄວ້ ຕາດໂກນງາມຕາ ມີປະຫວັດເປັນມາແຕ່ຄາວບູຮານກີ້. ຕາດແຫ່ງນີ້ມີຖ້ຳເປັນໂກນຫີນລານ ນ້ຳໄຫຼຜ່ານຟາດຝົນ ສົ່ງສຽງກ້ອງສະໜັ່ນເນືອງ. ເຖິງເມື່ອຍາມເດືອນເກົ້າ ນ້ຳໝາກໄຫຼຫຼາຍ ກາຍເປັນສຽງກະທົບສົ່ງເຂົ້າມາເນີຖ້ຳ ສຽງມັນນັ້ນດັງກ້ອງ ຟັງດີໆ ເປັນໂກນໆ ຄົນຈຶ່ງກ່າວຊື່ເອີ້ນຕາດໂກນແທ້ຕໍ່ມາ. ນີ້ ເທື່ອນະ ໄອ້ເຈົ້າແຕ່ງອັນນີ້ນະ. ນີ້ແມ່ນວ່າຖືວ່າແມ່ນນັ້ນເນາະ. ມັນມີຖ້ຳຢູ່ທາງເບື້ອງຂວານີ້. ທາງເບື້ອງຂວາມືເຮົາມື້ນີ້ ມັນຢູ່ເນີພຸ້ນ. ພະຍາຍາມໄປ ມີເວລາໄດ້ເມືອຊິພາໄປເບິ່ງ ໄກຈາກບ່ອນນັ້ນນະ ບ່ອນເຮົາພັກຜ່ອນ ບ່ອນຕາດນັ້ນໄປໜ້ອຍໜຶ່ງດອກ ບໍ່ໄກດອກ. ເລິກແອຖ້ຳ? ບໍ່ເລິກ ບໍ່ເລິກ ກໍບໍ່ເລິກ ແຕ່ວ່າມັນເປັນຖ້ຳ ມັນຟົງກວ້າງປານໃດ. ຖ້ຳຕັ້ງຫົວໄຮ່ອັນ. ຖ້ຳຕັ້ງຫົວໄຮ່ທາງອັນນັ້ນນະ. ອັນເຈີສົງຄາມເຮືອບິນຍິງກໍໄປຢູ່ອັນນັ້ນ ໄປລີ້ເຮືອບິນ. ອໍ ເຊີສົງຄາມແລ້ວເຂົ້າໄປກົງຖ້ຳນັ້ນ. ເອີ ເຂົ້າໄປຢູ່ຖ້ຳມັນ ໂອ້. ສົງຄາມ ໃນສົງຄາມມັນ ເຂົາໄປຢູ່ຖ້ຳມັນໃດ ໄປ.